ຂຶ້ນຫ້ອງບໍ? ເອົາແລ້ວບໍ່ເຄື່ອງ? ສະບາຍດີເດີ ຊ່າງວຽງເດີ. ໂດຍ ເປັນແນວໃດ ເວົ້າສູ່ຟັງໄດ້ບໍ່? ເປັນແນວໃດອາການລູກ? ໝໍເພິ່ນກໍຊິພະຍາຍາມເຕັມທີ່ແຫຼະ ມັນກໍໜັກ ບາງທີອາດຈະໄດ້ໃສ່ຫ້ອງ ICU ຂຶ້ນໄປ ຖ້ານ້ອງເມື່ອຍນະ. ເມື່ອຍ ເມັດເລືອດຂາວນ້ອງກໍຂຶ້ນສູງແລ້ວ ເປັນ 40,000 ພຸ້ນ ປົກກະຕິມັນຊິໝື່ນ ໝື່ນໜຶ່ງ ໝື່ນໜຶ່ງ ຂຶ້ນມາ 30,000. ເປັນໂລກຫຍັງເພິ່ນເວົ້າຢູ່ບໍ່? ມັນລົງປອດ ຈັກໂລກຫຍັງ ມັນເປັນປອດ ເພິ່ນກໍຮົມປອດແລ້ວ ກໍບໍ່ທັນໄດ້ຮູ້ວ່າເປັນໂລກຫຍັງ ມັນກໍຫຼາຍຢ່າງ. ອີກຢ່າງໜຶ່ງເພິ່ນມາບອກມື້ກີ້ນີ້ ອາດຊິຕິດເຊື້ອໃນກະແສເລືອດພ້ອມ ດຽວນີ້ ເຊື້ອໃນກະແສເລືອດ ຕິດເຊື້ອໃນກະແສເລືອດພ້ອມ ເພາະວ່າເມັດເລືອດຂາວມັນຂຶ້ນຫຼາຍແລ້ວ ມັນ ອໍ ເລືອດແດງບໍ່ມີແລ້ວ ມັນຊິຕິດເຊື້ອ ມັນຜະລິດເປັນເລືອດຂາວ ໝໍເພິ່ນວ່ານັ້ນນະ. ແຕ່ບໍ່ໄດ້ຄ່ອຍໄອບໍ່ດຽວ? ໄຄແນ່ແລ້ວບໍ່? ຍັງ ເພິ່ນບອກວ່າຖ້າໃຫ້ຢາຕ້ານເຊື້ອໄປແລ້ວ ແຕ່ອີກຈັກ ດູອາການອີກຈັກວັນສອງວັນ. ເພິ່ນໃຫ້ນອນພີ້ຕິ? ໂດຍ ເພິ່ນໃຫ້ນອນພີ້. ຕ້ອງນອນໄດ້ ບໍ່ໄດ້ແລ້ວ ແນວໃດເຮົາໄດ້ມາພີ້ແຕ່ ບໍ່ໄດ້ແລ້ວ ຕ້ອງນັ້ນຢູ່ແລ້ວ. ແຕ່ເພິ່ນກໍມີຫຼາຍຊ່ອງທາງໃຫ້ເລືອກຢູ່ເນາະ ຖ້າຊິໄປມົກກໍເພິ່ນຊິເຮັດໃບນຳສົ່ງໃຫ້. ຄັນໄປໂຮງໝໍພຸ້ນນະ. ໂດຍ. ແລ້ວຊິເຈົ້າເລືອກຊິຢູ່ພີ້ບໍ່ ຫຼືວ່າແນວໃດ? ພວກພໍ່ກັບແມ່ມັນເລືອກວ່າຊິດູອາການຢູ່ນີ້ກ່ອນ ເພາະວ່າ ຖາມລາຄົມລາຄາເພິ່ນບໍ່? ເພິ່ນບອກລາຄາລາວໆວ່າ ຖ້າໄດ້ນອນຫ້ອງ ICU ແລ້ວຊິຄືນລະ 2 ຫາ 3 ໝື່ນ ແມ່ນປົກກະຕິ ຫ້ອງທຳມະດາແລ້ວບໍ່ໄດ້ນອນ 15,000 ຫາ 20,000 ຄືນໜຶ່ງ. ໂດຍ. ແຕ່ທີ່ແນ່ໆ ມື້ທຳອິດມັນອາດຊິໜັກແນ່ ບໍ່ 20,000 ກໍ 17,000 80,000. ມື້ທຳອິດເດ້ ມັນແບບນີ້ຢູ່ແລ້ວ ຊິທວງຊິທັນຢູ່ບໍ່? ທຳອິດກໍເບິດໄປຫຼາຍເຕີບພີ່ນ້ອງເອີຍ. ຈັກແນວນະ ມີໄປສ່ຳໃດກໍໃຊ້ ທຳໄວ້ສາກ່ອນ ທຳຜ່ານຄືນນີ້ໄປກ່ອນນະ. ເຄາະໃສ່ ເຄາະໃສ່ສາກ່ອນ. ຄິດບໍ່ອອກບໍ່ເຂົ້າກັນເນາະ ເອົາຊີວິດລູກໄວ້ກ່ອນເນາະ. ໂດຍ. ໂອ້ຍ ສາທຸ ບໍ່ໄຫວແລ້ວພີ່ນ້ອງເນາະ. ສາວຊ່າງວຽງກໍພໍແລ້ວເນາະ ຈິດໃຈບໍ່ເຫຼືອຫຍັງແລ້ວ ມີແຕ່ວ່າ ຂໍເອົາລູກໄປກ່ອນເນາະ. ເອົານີ້ຊະ ບໍ່ເອົາຫຍັງກໍໄດ້ ເອົານອນເບິ່ງ ເບິ່ງຈັກຄືນຈັກໃດ ກໍໃຫ້ເພິ່ນເຮັດໃບນຳສົ່ງໃຫ້. ເງິນຢາກເບິດກໍຢ່າມັນ ສູ້ເບິດກໍຢ່າ. ນອນເບິ່ງກ່ອນເນາະ ເບິ່ງໃຫ້ແພດໃຫ້ໝໍເພິ່ນເບິ່ງກ່ອນ ເພາະວ່າເຮົາຍັງບໍ່ໄດ້ຮູ້ເດ້ວ່າເພິ່ນຊິເຮັດຫຍັງເນາະ. ເພິ່ນຊິທຳເຕັມທີ່ ເພິ່ນກໍຊິຊ່ອຍເຮົາເຕັມທີ່ເດ້. ບອກເພິ່ນກ່ອນວ່າຂໍພັງຢູ່ນີ້ຈັກຄືນໜຶ່ງໄດ້ ຈັ່ງ ອາການຈັ່ງ ຄັນໄຄຂຶ້ນແລ້ວຈັ່ງໃຫ້ເພິ່ນນຳສົ່ງໃຫ້. ໂດຍ ໂດຍ ຄ່າໃຊ້ຈ່າຍພໍ່ແມ່ແບກຮັບບໍ່ໄຫວແລ້ວ ເພິ່ນຊິເຮັດໃບນຳສົ່ງໃຫ້. ກໍບອກເພິ່ນວ່າ ເພິ່ນກໍມີລາຄາ ເພິ່ນກໍມີບອກ. ແມ່ນໆໆ ເພິ່ນກໍໄດ້ແຈ້ງບອກເຮົາຢູ່ເດ້. ຮັກສາເອົາຢ່າງດຽວດອກເພິ່ນ. ໂດຍ ໂດຍ ເພິ່ນກໍບອກຢູ່ເນາະ ເພິ່ນກໍບອກທາງທີ່ດີໃຫ້ເຮົາໝົດແລ້ວ. ແຕ່ເພິ່ນບອກຢູ່ບໍ່ວ່ານ້ອງອາການນີ້? ນ້ອງອາການໜັກແລ້ວ ມັນຫຼາຍ ຊິໄດ້ ຖ້າອາການແຍ່ລົງນີ້ ອາດຊິໄດ້ສົ່ງຂຶ້ນຫ້ອງໃຫຍ່ອີກ ໂຕນັ້ນຫ້ອງ ICU ໂຕເຈາະທໍ່ຄໍນີ້ ຖ້າມັນອາການວິກິດເດີ. ເຄື່ອງລະດັບສອງນີ້ຊິຢູ່ນ້ອງນີ້ ເພິ່ນບອກມີຢູ່ ໂດຍທາງຄໍກັບທາງຈະມູກເຂົ້າໄປເລັກນ້ອຍ ຍັງມີ. ນ້ອງ ເພາະວ່ານ້ອງຫັນໃຈບໍ່ຄ່ອຍອີ່ມເດ້. ຖາມເພິ່ນເບິ່ງແດ່ເດີວ່າເປັນໂລກຕິດຕໍ່ບໍ່ ຄືພໍ່ ຄືຜູ້ຢູ່ໃກ້ແບບຊີ້ ຫາຍໃຈຢູ່ໃກ້ ບໍ່ໄດ້ຕິດ ບໍ່ໄດ້ຫຍັງນຳບໍ່ ຊີ້ລະ. ໂດຍ ໂດຍ. ເພື່ອຄວາມປອດໄພເບິດທຸກຄົນ. ແມ່ນ ໆ ຄັນວ່າບໍ່ເປັນຫຍັງກໍດີ ຢ້ານວ່າມັນເປັນແຕ່ກັບເດັກນ້ອຍ ເພາະວ່າເດັກນ້ອຍພູມຕ້ານທານເຂົາມັນຊິບໍ່ອັນນັ້ນເດ້. ມັນຊິຕ່ຳກວ່າເຮົາ. ເອົາ ຈັ່ງໃດກໍສູ້ໆເດີ ຊ່າງວຽງເດີ ເປັນກຳລັງໃຈໃຫ້ພີ່ນ້ອງເອີຍ. ຖ້າຫາກວ່າມີຜູ້ຫຼັກຜູ້ໃຫຍ່ທາງໃດພີ່ນ້ອງເອີຍເນາະ ຫຼືວ່າຢາກຊ່ອຍຊ່າງວຽງ ຢາກຕຸສິດ ກໍປະສານງານມາ. ແຕ່ວ່າທາງເຮົາກັບບ່າວວຽງ ບ່າວວຽງນີ້ຊິໄດ້ ຂ້ອຍຊິໄດ້ອອກເມືອກ່ອນ ມາສົ່ງໄວ້ໄດ້ສ່ຳນີ້ ດຽວມີໂອກາດກໍຊິຖາມມາຫາເດີ. ຄ່ຳເນາະ ຕິດຕໍ່ ຕິດຕໍ່ຫາ ຂໍຄວາມຊ່ວຍເຫຼືອ. ຂໍໃຫ້ບຸນຮັກສາເທວະດາຄຸ້ມຄອງ ຂໍໃຫ້ລູກເຈົ້າເຊົາ ບໍ່ໃຫ້ ມີປາຕິຫານ ເວົ້າງ່າຍໆຊະ ບໍ່ໃຫ້ປະຫວັດຊ້ຳຮອຍ ມີແຕ່ວ່າ ມາຫາເພິ່ນມີແຕ່ຕ້ອງເມືອແບບຄວາມຍິ້ມແຍ້ມແຈ່ມໃສ ເຫັນໃຈຜູ້ເປັນພໍ່ພີ່ນ້ອງ ເຫຼືອຄົນສຸດທ້າຍເດ້ນີ້ພີ່ນ້ອງເອີຍ ຈັກຊິຢູ່ຈັ່ງໃດ ຄັນເສຍຜູ້ນີ້ໄປອີກ ສູ້ໆ ສູ້ໆ ຊ່າງວຽງເອີຍເນາະ ໂດຍ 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 ເຂັ້ມແຂງໄດ໋ ກິນເຂົ້າກິນນ້ຳນຳໄດ໋ ເຂົ້າກິນນ້ຳ ເຂົ້າກິນນ້ຳແດ່ ຕາມເພິ່ນບອກຫັ້ນແຫຼະ ແນວໃດ ແນວໃດກໍເວົ້າອີ່ຫຼີໄດ້ ຈຶ່ງຢູ່ນຳ ບາງທີ ເວົ້າອີ່ຫຼີຢູ່ພີ້ ຕ້ອງຈຶ່ງຢູ່ພີ້ ຈຶ່ງເລີຍ. ດຽວເພິ່ນຊິ ເພິ່ນຊິໄດ້ຍ້າຍຂຶ້ນຫ້ອງ ຂຶ້ນຢູ່ໃສ? ແມ່ນ ແມ່ນ ຕ້ອງມີຫ້ອງ ເພິ່ນຊິໄປ ໃຫ້ໄປຢູ່ຫ້ອງພິເສດ ມັນຊິມີຫ້ອງນອນຂອງໃຜຂອງມັນດອກ ແມ່ນ ຢູ່ນີ້ ເພາະວ່າຂ້ອຍເຄີຍພາພີ່ອ້າຍຂ້ອຍມາປາດກະ ເພິ່ນຊິຢູ່ຫ້ອງພິເສດ ແບບນອນໃນຫ້ອງແບບຄອບຄົວນະ ຕ່າງຫາກ ມີຫ້ອງນ້ຳຫ້ອງຫຍັງ ປົກກະຕິ ມີບ່ອນຢູ່ ມີຜ້າຫົ່ມໃຫ້ເຮົາອີກ ແຕ່ຄືເວົ້າຫັ້ນແຫຼະ ກະຊິຄືນລະ 10,000 ກວ່າບາດແຫຼະພີ່ນ້ອງ 20,000 ພຸ້ນແຫຼະຄືນໜຶ່ງ ປົກກະຕິເດ້ ເພິ່ນເປັນເອກະຊົນເດ້ ເພິ່ນບໍ່ໄດ້ມີງົບຂອງທາງອື່ນມາເນາະ ເພິ່ນມີແຕ່ຄ່າໃຊ້ຈ່າຍຂອງເພິ່ນ ເພິ່ນ ແມ່ນ ເພິ່ນເປັນຂອງເຈົ້າຂອງເດ້ ເພິ່ນມີເຈົ້າຂອງ ບໍ່ແມ່ນຂອງລັດເດ້ພີ່ນ້ອງເອີຍ ສູ້ໆ ຊ່າງວຽງ ເຂັ້ມແຂງ ໃຈຫຼາຍໆ ເອົາ ດຽວຊິຕິດຕໍ່ຂໍຄວາມຊ່ວຍເຫຼືອນຳອີກ ໂດຍ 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 ແລ້ວກະເຮົາກະຊິລົມນຳຜູ້ຫຼັກຜູ້ໃຫຍ່ເມືອກັບພີ່ນ້ອງເອີຍ ຄັບ ເພິ່ນວ່າມີທາງໃດຊ່ອຍໄດ້ອີກ ດົນລາວອີກບາດລາວ ບໍ່ໄດ້ລ່ຳໄດ້ລວຍຫຍັງເນາະ ຫາເຊົ້າກິນຄ່ຳເດ້ພີ່ນ້ອງເອີຍ ຄືວ່າໄປ ເຮັດ ບາງມື້ກໍບໍ່ໄດ້ຫາກັນໄດ້ກິນ ບໍ່ເຊັ່ນຊິບໍ່ໄດ້ກິນເລີຍ ຄືວ່າໄປເຮັດເຮືອນຍັງ ເບົາຫຼີບໍ່ ໄປເຮັດເຮືອນເສົາເທືອງຍັງບໍ່ແລ້ວຊ້ຳປະດັບ ໂອ້ຍ ຫາກະຕັ້ງເສົາດິນແລ້ວຊື່ໆ ແລ້ວກໍຮຸບມາພີ້ກ່ອນ ໂດຍ ກໍໄດ້ຢຸດ ຄືຊິໂຈະໄວ້ກ່ອນນະ ນຳຫັ້ນ ໂຈະໄວ້ແລ້ວ ໂຈະໄວ້ແລ້ວ ເຮັດຫຍັງບໍ່ໄດ້ ເຮັດຫຍັງບໍ່ໄດ້ ເປັນສະພາບນີ້ ຄືວ່າບໍ່ໄດ້ເຮັດຫຍັງແລ້ວ ປະໄວ້ກ່ອນ. ຄຸນອະພິໄຊຄ່ະ ປະມານນີ້ເນາະ ສູ້ໆ ຊ່າງວຽງ ຂອບໃຈຫຼາຍໆ ໂດຍ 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 ສະບາຍດີ ສະບາຍດີ. ຂຶ້ນຫ້ອງບໍ່? ເອົາແລ້ວບໍ່ເຄື່ອງ? ເນາະ ຊ່າງເບິ່ງແທ້. ນີ້ພີ່ນ້ອງເອີຍ ເຂົ້າມາຫ້ອງ ICU ແລ້ວບັດ. ດຽວເຮົາຊິບໍ່ໄດ້ຖ່າຍເດີ ເຂົ້າໄປໃນພຸ້ນເນາະ ປິດກ່ອນ. ເຂັ້ມແຂງ ມານັ່ງພີ້ ນັ່ງຢູ່ນີ້. ເພິ່ນໃຫ້ຖ້າກະຖ້າຢູ່ນອກພີ້ແຫຼະ ເຂັ້ມແຂງ ເຂັ້ມແຂງ. ເພາະວ່າແມ່ລາວຊິຢູ່ໜ້າຫ້ອງພຸ້ນ ຊຸມເຮົາອອກມານັ່ງຢູ່ພີ້ເດ້. ເບົາຫຼີຫ້ວນເດ້ພີ່ນ້ອງ ຢູ່ບໍ່ໄດ້ເດ້ ຜູ້ເປັນນ້າບ່າວນີ້ ເຂັ້ມແຂງເນາະ ເຂັ້ມແຂງເນາະ ເຂັ້ມແຂງ ລຸຍເຕັມທີ່ ມີຫຍັງກະຂາຍໃສ່ ຄືວ່າຫັ້ນແຫຼະ. ຄັນວ່າບຸນວາສະໜາມີກັບຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍມາກະ ດຽວຊິເພີ່ມເຕີມນຳ ທາງຊ່ອງຂ້ອຍກະໄດ້ພີ່ນ້ອງ ຊ່ອຍກັນແດ່ເດີພີ່ນ້ອງ ຍາມນີ້ເອົາບຸນດຶງຊີວິດເດັກນ້ອຍຄົນໜຶ່ງໃຫ້ກັບມາເປັນຄົນອີກນີ້ກວ່າພີ່ນ້ອງເອີຍເນາະ. ເຮົາກະເປັນຫ່ວງນຳຄ່າໃຊ້ຈ່າຍນຳຢູ່ເດ້ພີ່ນ້ອງ ຄ່າໃຊ້ຈ່າຍມັນສູງ. ແຕ່ເພື່ອຊີວິດເດ້ຊະ ເພື່ອຊີວິດຂອງ ສູ້ ບໍ່ແມ່ນວ່າສູ້ວ່າເພື່ອດີ ດີກະແມ່ນ ແຕ່ວ່າເຮົາສູ້ເພື່ອເບິດເຕັມທີ່ເປັນໄປໄດ້ ດີສ່ຳເຮົາເຮັດໄດ້ ບໍ່ຈັກຄວາມທີ່ວ່າເນາະ. ແມ່ນ ຄວາມທີ່ວ່າແຫຼະພີ່ນ້ອງ. ເທື່ອນີ້ແຫຼະຂ້ອຍຈົນອອກແບບເປັນລັອກໆແລັກໆເລີຍນະ. ມັນ ຄວາມທີ່ຈິງນະ ເຂັ້ມແຂງຢູ່ ແຕ່ມັນເປັນສະພາບແບບຂະໜົມປັງກອບນອກນຸ້ມໃນ ບໍ່ຈັກທາງຊິເຮັດ. ແມ່ນ ໜຶ່ງ ການແບບ ອັນແບບນີ້ນະ ທີ່ແບບວ່າເຄີຍ ອັນ ພາແບບແມ່ເຖົ້າແມ່ຫຍັງມານະ ພາເມຍເຮົາມາ ແບບ ມັນແລ້ວແບບຍັງເຖິງດຶງເຖິງດິງນະ ແບບເຮົາຕັ້ງໂຕບໍ່ທັນເດ້ ມັນໄວເກີນໄປເດ້ດຸ ຄືນີ້ ຄືລາວນີ້ ຕັ້ງແຕ່ເດືອນນີ້ ທັນຮອດອາທິດເນາະ. ເອົາ ຈັກຂະໜາດບໍ່ແມ່ນຕ້ອງເວົ້າເດີ ຄວາມຂ້ອຍຄິດນຳນະ ຕອນລົງເຊັນບັດທີ່ນີ້ນະ ວ່າຕົວເອງບໍ່ໄດ້ເອົາລົດມາ ຈອດອັນເຊັນບັດອັນລົດແລ້ວ ຢາກຍ່າງໄປນຳຫຼັງຊຸມເຈົ້າ ເພາະວ່າບໍ່ໄດ້ກັບໄປເອົາລົດ ເຂົາຈົນເອີ້ນນຳ. ຫຼົງເນາະ. ຫຼົງເດ້ ຟ້າວເດ້ ຢ້ານບໍ່ທັນ. ຟ້າວ ແລ້ວກະເຮົາກໍບໍ່ໄດ້ຄິດວ່າເຮົາຊິໄດ້ມາແບບນີ້ຊ່ຳໃດມື້ນີ້. ໂດຍ. ກໍບໍ່ໄດ້ຕຽມຫຍັງເລີຍ ຄືບໍ່ວຽງໄດ້ລະ ເຮົາບໍ່ໄດ້ມີເງິນມີຫຍັງຕິດໂຕຕິດຫຍັງມາເລີຍລະ. ພີ່ນ້ອງເອີຍ ເບິ່ງ ດຽວລຸ້ນກັນໄປ ຊິເປັນຈັ່ງໃດ. ຂໍໃຫ້ເບິດເງິນບໍ່ວ່າດອກພີ່ນ້ອງ ຕອນ ຂໍໃຫ້ປາຕິຫານມີຈິງເນາະ. ແມ່ນ ຕອນທີ່ແລ້ວກໍເຮົາພະຍາຍາມສື່ສານກັນຢູ່ ແຕ່ວ່າມັນບໍ່ທັນ ມັນບໍ່ທັນອີ່ຫຼີຕອນນັ້ນ. ຕອນນີ້ມາທັນແລ້ວ ຕອນນີ້ ຄືຕຸສິດ ຕອນຄົນແລກທີ່ເສຍໄປນະ ຕຸສິດກໍບອກໃຫ້ເອົາມາພີ້ແຫຼະພີ່ນ້ອງ ທີ່ວ່າມັນບໍ່ທັນເວລາ ແຕ່ອັນນີ້ຄືທັນເວລາ ແຕ່ວ່າເພິ່ນກໍວ່າມັນລົງປອດເດ້ພີ່ນ້ອງ ມັນລົງປອດເດ້ ແຕ່ວ່າເພິ່ນກໍເຊື່ອໝໍໄປ ພະຍາຍາມ ຂະໜາດສາວພິມທ້ອງລາວຍັງ ຕົນນັ້ນຊິບໍ່ໄຫວ ກໍຍັງມີປາຕິຫານຄືກັນ. ອອກຊ່ອງ 7 ຊ່ອງ 3 ຊ່ອງ 9 ເນາະ. ຂ້ອຍເຈັບຫົວໃຈເດ້ພີ່ນ້ອງ. ຄິດວ່າ ຄິດໄດ້ແບບມັນເຈັບແບບ ເຈັບແໜ້ນຄັບ. ເຈັບແບບບ້າງເນາະ ມັນແບບວ່າຍ່າງຫຼາຍພ້ອມ. ເຈັບຈິດແຮງ. ເປັນລອດໆແລດໆ ກໍຖືເປັນພໍ່ເຮົາຜູ້ເປັນອາວນະ. ແມ່ນໆ. ແໝ ເປັນອາວຢູ່ ແຕ່ວ່າຫຼານເຮົາ ຂ້ອຍມາຮອດບໍ່ຢາກຄຸຍກັບລາວ. ຢ້ານໄຫ້ນຳບໍ່? ແມ່ນ ຢ້ານໄຫ້ນຳລາວ. ອັນນີ້ຊ່ຳບາດນີ້ ນຳຊ່າງວຽງ. ມັນຈິກເຄີຍບໍ່ ແບບຄິດຫຼາຍແລ້ວມັນເຈັບແໜ້ນເລີຍ. ເຮົາພັກຜ່ອນບໍ່ພຽງພໍ ອັນນັ້ນ. ເຮົາມື້ນີ້ຊ່ຳຍັງບໍ່ໄດ້ພັກຜ່ອນຫຍັງເລີຍເດ້ມື້ນີ້. ຖ່າຍຄລິບຕອນແລກກໍຄິດວ່າຊິນັ້ນເນາະ ຖ່າຍຄລິບແລ້ວກໍນັ້ນເລີຍນະພີ່ນ້ອງ. ບ່າວວຽງເອງຈົນບໍ່ຢາກຄຸຍກັບຊ່າງວຽງພີ່ນ້ອງເອີຍເນາະ ຢ້ານໄຫ້ນຳລາວ ມັນເວົ້າຫຍັງບໍ່ອອກເນາະ. ໂອ້ຍ ພີ່ນ້ອງເອີຍ. ໝໍເພິ່ນກໍ ຄືເວົ້າຕົງໆໂລດ ຫຼັງຈາກຜ່ານຄືນນີ້ໄປ ສົມມຸດວ່າອາການນ້ອງເພິ່ນເປັນຈັ່ງໃດ ມັນສາມາດເຄື່ອນຍ້າຍໄດ້ ຂ້ອຍຊິໃຫ້ເພິ່ນເຮັດໃບນຳສົ່ງໃຫ້. ເພາະວ່າມັນ ບໍ່ໄຫວຄ່າໃຊ້ຈ່າຍ. ເພາະວ່າເບິ່ງຕ້ອງ ທ່ານໝໍເພິ່ນກໍບອກຄັກແນ່ແຫຼະເນາະ. ເພາະວ່າເຮົາຕ້ອງເວົ້າຄວາມຈິງຕໍ່ກັນ ແບບວ່າ ແມ່ນ ຄວາມຈິງເລີຍ ເພາະວ່າຄ່າໃຊ້ຈ່າຍມັນຄ່ອນຂ້າງຈະສູງ ມັນສູງທີ່ສຸດເລີຍ ເຮົາເອື້ອມບໍ່ໄດ້ດອກ. ຄືນໜຶ່ງລົດເປັນຄັນເນາະ. ຄືນໜຶ່ງ 40,000. ໂດຍ ມັນຊິສາມາດເຮັດໄດ້. ຖ້າວ່າອາການດີຂຶ້ນ ແລ້ວເຮົາອອກຈາກຫ້ອງນີ້ ອາການມັນກໍຊິຫຼຸດລົງ ມັນກໍຊິໄຄໜຶ່ງ ໄຄແດ່ຫັ້ນນະ. ເວົ້າງ່າຍໆຊະພີ່ນ້ອງເອີຍ ຖ້າວ່າຜ່ານອີກຄືນນີ້ໄປ ສົມມຸດວ່າອາການນ້ອງດີຂຶ້ນເນາະ ເຮົາອອກໄປຢູ່ຫ້ອງທຳມະດາມາຫຍັງນີ້ ອອກໄປຢູ່ຫ້ອງ ບໍ່ແມ່ນຫ້ອງ ICU ນີ້ເນາະ ມັນຊິຖືກເນາະ. ຫ້ອງພັກຟື້ນ. ຫ້ອງພັກຟື້ນທຳມະດານະພີ່ນ້ອງ. ເຮົາຕ້ອງເບິ່ງນີ້ແຫຼະພີ່ນ້ອງເນາະ ຕ້ອງເບິ່ງ ຕ້ອງເບິ່ງກ່ອນ. ຈະໄປຊອກເບິ່ງທາງວຽງນີ້ກ່ອນ. ອໍ ພໍ່ເຂົາເນາະ ພໍ່ກັບແມ່ນະເພິ່ນໃຫ້ເຂົ້າພີ່ນ້ອງເນາະ ແຕ່ຊຸມເຮົານັ້ນໃຫ້ຢູ່ນອກ ມັນເຂົ້າໄປຫຼາຍຄົນບໍ່ໄດ້ເດ້. ໄປຫຼາຍຄົນບໍ່ໄດ້ພີ່ນ້ອງ ມີແຕ່ວ່າ FC ຫັ້ນແຫຼະໃຫ້ກຳລັງໃຈເບິດສູ່ຜູ້ສູ່ຄົນນີ້ແຫຼະພີ່ນ້ອງ ຜູ້ຫຼັກຜູ້ໃຫຍ່ເນາະ ເຂົ້າມາໃຫ້ກຳລັງໃຈເບິ່ງກັນໃນຕອນນີ້ແຫຼະພີ່ນ້ອງເນາະ. ຊຸມເຮົາກໍທຳຄວາມດີມາກໍຫຼາຍຢູ່ພີ່ນ້ອງເນາະ ອາດຊິມີແຫຼະຂໍ້ດີຂອງຊຸມເຮົາພີ່ນ້ອງເນາະ. ພີ່ນ້ອງ ຕໍ່ກັນອີກກ່ອນ ຕອນນີ້ເຮົາຖ້າຢູ່ເນາະ ເພາະວ່າເພິ່ນໃຫ້ແຕ່ພໍ່ກັບແມ່ເຂົ້າໄປທາງໃນ ແຕ່ວ່າເລີ່ມມືດແລ້ວເດ້ນີ້ ຕູ້ສິດກັບຕູ້ວຽງກໍຢູ່ຈົນຄ່ຳເລີຍເນາະ. ຕອນນີ້ກໍຊິ 6 ໂມງແລ້ວເນາະ. ແມ່ນ ບໍ່ຄິດວ່າຕົວເອງຊິໄດ້ມາຊ່ອຍຄອບຄົວເພິ່ນເດ້ພີ່ນ້ອງ ຄອບຄົວເບົາຫຼີ ກໍໄດ້ຮູ້ຈັກກັນແບບ ຈັກກັນໃນການທີ່ເຮົາໄປຊ່ວຍເຫຼືອຄົນຍາກຄົນຈົນນີ້ແຫຼະພີ່ນ້ອງເອີຍ. ຊ່ອຍ ເຮົາໄດ້ຊ່ອຍຕັ້ງແຕ່ຜູ້ບໍ່ຈັກ ແມ່ນເນາະ ແມ່ນ ໄດ້ມາຊ່ອຍຮູ້ຈັກກັນ. ຄັນເວົ້າຄວາມຊື່ໂລດ ແບບວ່າເຮົາດີໃຈທີ່ອ້າຍສອງຄົນມາຊ່ອຍນີ້ນະ ມັນແບບວ່າ ມັນເວົ້າເປັນຄຳເວົ້າບໍ່ໄດ້. ມັນດີໃຈເນາະ ແຕ່ວ່າເຮົາຍັງ ມັນຄືນຳຫຼານເນາະ. ເປັນນຳຫຼານແຫຼະ ມັນບໍ່ຈັກແມ່ນຊິວ່າ. ມັນເວົ້າບໍ່ອອກເນາະ ມັນຄິດຫຼາຍຢ່າງເນາະ ເຖິງ ເຄື່ອງມາໄວ້ໃນຫ້ອງເລີຍ ເຖິງຄ່າໃຊ້ຈ່າຍແດ່ພີ່ນ້ອງເນາະ ມັນຄ່າໃຊ້ຈ່າຍມັນໜັກຄືເວົ້າແຫຼະ ຄືນໜຶ່ງນີ້ ບອກຊ່າງວຽງວ່າເທົ່າໃດວ່າ 30,000. ຄັນໄດ້ຂຶ້ນມາຫ້ອງ ICU ນີ້ແມ່ນ 30,000 ເລີຍເນາະ. ເລີຍລະ 30,000 ຄືນໜຶ່ງລົດເປັນຄັນ. ແລະເພິ່ນກໍແນະນຳຢູ່ ໝໍເພິ່ນວ່າ ຄັນແມ່ນວ່າບໍ່ໄຫວກໍ ເພິ່ນຊິແນະນຳ ແລະ ເຮັດໃບນຳສົ່ງໄປໃຫ້ໂຮງພະຍາບານອັນຫຼວງ ພີ່ນ້ອງເອີຍ. ບັດທີນີ້ແຫຼະ ເຮົາຫາກະມາເດ້ ເຮົາຫາກະມາ ເຮົາມາເຝົ້າເພິ່ນໂລດເດ້. ໂດຍ ກໍຕ້ອງເບິ່ງອາການຄົນເຮົາ. ແມ່ນ ຫັ້ນນະ ຕ້ອງເບິ່ງອາການແຫຼະ ຈັ່ງໃດກໍສຸດນຳແພດນຳໝໍ. ຊິໄປຕໍ່ຈັ່ງໃດ ໂຕວາງແຜນຢູ່? ເຮົາວ່າຟັງເບິ່ງອາການ ຟັງເບິ່ງອາການນ້ອງເພິ່ນມື້ນີ້ມື້ອື່ນ ສົມມຸດວ່ານ້ອງເພິ່ນສາມາດເຮັດໃບນຳສົ່ງແລ້ວກໍຍ້າຍໄດ້ ເຮົາຊິກໍຍ້າຍເລີຍ. ອັນນີ້ມັນບໍ່ແມ່ນວ່າເຮົາ ບໍ່ແມ່ນວ່າເຮົາຈັ່ງຊັ້ນຈັ່ງຊີ້ ຍ້ອນວ່າເຮົາເບິ່ງຄວາມເປັນຈິງວ່າຄ່າໃຊ້ຈ່າຍມັນອາດຈະສູງທີ່ສູງ ແຕ່ວ່າມັນແບກບໍ່ໄດ້ ຈັ່ງຊີ້ ເພາະມັນຊື້ແລ້ວ. ເວົ້າງ່າຍໆວ່າຕ້ອງເປັນໂຮງພະຍາບານຂອງຜູ້ ເອກະຊົນ ມີເງິນ ວ່າຊີ້ຊະ ແຕ່ວ່າການຮັກສາເພິ່ນເກັ່ງ ການບໍລິການກໍ ດີ ສົມກັບລາຄາເພິ່ນ. ພຸ້ນແລ້ວ ຄັນສົມມຸດວ່າຢູ່ນີ້ເຮົາແບກຄ່າໃຊ້ຈ່າຍໄດ້ ເຮົາຕ້ອງໄດ້ເພີ່ມ ເບົາບໍ່ອອກ ພີ່ນ້ອງເອີຍເນາະ.